ວັດໂພໄຊຍາລາມ ບ້ານທ່າດິນແດງ ເມືອງໄຊທານີ ນະຄອນຫຼວງວຽງຈັນ ຈັດງານຂອດພັດທະສິມມາ ສົມໂພດພະພຸດທະຮູບ ເຖລາພິເສກ ແລະ ບຸນປະຈຳປີ ເພື່ອສະຫຼອງພັດທະສິມມາຫຼັງທຳອິດຂອງວັດ. ເພື່ອເປັນການຮັກສາຮີດຄອງປະເພນີອັນດີງາມຂອງຊາວລາວ ກໍຄືຊາວພຸດພາຍໃນບ້ານທ່າດິນແດງ ທີ່ປະຕິບັດກັນມາແຕ່ດົນນານ, ພ້ອມທັງບູລະນະປະຕິສັງຂອນວັດ ກໍຄືອະນຸລັກຮັກສາພຸດທະສາສະໜາໃຫ້ມີຄວາມຈະເລີນຮຸ່ງເຮືອງ ແລະ ນຳພາປະຊາຊົນພາຍໃນບ້ານເຂົ້າວັດທຳບຸນ, ຮູ້ຈັກຫຼັກທຳຄຳສອນຂອງພະພຸດທະສາສະໜາຫຼາຍຂຶ້ນ. ດັ່ງນັ້ນ, ເນື່ອງໃນໂອກາດສ້າງພັດທະສິມມາສຳເລັດ, ຈຶ່ງໄດ້ນຳພາອອກຕົນຍາດໂຍມຈັດງານບຸນໃຫຍ່ຂອງວັດໂພໄຊຍາລາມ ບ້ານທ່າດິນແດງ ເມືອງໄຊທານີ ນະຄອນຫຼວງວຽງຈັນຂຶ້ນ ໃນລະຫວ່າງວັນທີ 6 ຫາ 7 ມີນາ 2025 ນີ້. ໂດຍໃນວັນທີ 6 ມີນາ ແມ່ນເປັນມື້ທີ່ສຳຄັນຄື ໄດ້ມີການເຕົ້າໂຮມພະສົງສາມະເນນ ຊາວພຸດທະສາສະນິກະຊົນ ທັງພາຍໃນບ້ານ ແລະ ເຂດຕ່າງໆ ເຂົ້າຮ່ວມພິທີຂອດພັດທະສິມມາ ໂດຍໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານພິທີຂອງພະອາຈານໃຫຍ່ ຄຳວັນ ວໍລະເດດ ຮອງປະທານ ອພສ ນະຄອນຫຼວງວຽງຈັນ, ພະອາຈານໂສພາ ສີບຸນເຮືອງ ປະທານ ອພສ ເມືອງໄຊທານີ, ພ້ອມດ້ວຍຄະນະສົງຈາກວັດອ້ອມຂ້າງເຂົ້າຮ່ວມ. ສ່ວນຝ່າຍຄາລະວາດເຂົ້າຮ່ວມໂດຍປະທານແນວລາວສ້າງຊາດເມືອງໄຊທານີ, ຫ້ອງການຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວເມືອງໄຊທານີ, ອຳນາດການປົກຄອງບ້ານ, ເຖົ້າແກ່ແນວໂຮມ ແລະ ປະຊາຊົນ, ຊາວພຸດທະສາສະນິກະຊົນ ຮ່ວມທຳບຸນເປັນຈຳນວນຫຼາຍ ແລະ ມີບັນຍາກາດມ່ວນຊື່ນ. ໃນພິທີ, ທ່ານນາງ ຈັນທະຈອນ ສີສົມບັດ ນາຍບ້ານບ້ານທ່າດິນແດງ ໄດ້ລາຍງານເຖິງປະຫວັດຄວາມເປັນມາ ແລະ ກ່າວເຖິງການສ້າງພັດທະສິມມາວ່າ ບ້ານທ່າດິນແດງເໜືອ ເປັນບ້ານໜຶ່ງທີ່ເກົ່າແກ່ຕາມການບອກເລົ່າຂອງເຖົ້າແກ່ອາວຸໂສຂອງບ້ານ ໃຫ້ຮູ້ວ່າ ແຕ່ກ່ອນມີ 10 ຫຼັງຄາເຮືອນທີ່ຍົກຍ້າຍມາຈາກເມືອງພວນ ແຂວງຊຽງຂວາງ ມາຕັ້ງຖິ່ນຖານຢູ່ສະຖານທີ່ແຫ່ງນີ້. ໂດຍຈຸດຕັ້ງຖິ່ນຖານທຳອິດແມ່ນຢູ່ບ້ານຊ້າງ ກໍຄືຂອບເຂດບ້ານຫົວນາໃນປັດຈຸບັນ. ຈາກນັ້ນກໍໄດ້ແຍກຍ້າຍກັນໄປແຕ່ລະບ່ອນ ແລະ ແຕ່ລະບ້ານ ຢູ່ຕາມຂອບເຂດລຽບຕີນພູເຂົາຄວາຍ ແລະ ບາງຈຸກໍໄດ້ພາກັນມາຕັ້ງບ້ານເຮືອນຢູ່ລຽບແຄມແມ່ນ້ຳງື່ມ. ຈາກນັ້ນຄອບຄົວ ແລະ ຫຼັງຄາເຮືອນກໍໄດ້ຂະຫຍາຍເພີ່ມຂຶ້ນເລື້ອຍໆ ແລ້ວກໍໄດ້ສ້າງຕັ້ງບ້ານທ່າດິນແດງຂຶ້ນໃນປີ 1954. ສ່ວນສາເຫດທີ່ໃຊ້ຊື່ວ່າບ້ານທ່າດິນແດງນີ້ ຍ້ອນວ່າແຕ່ເມື່ອກ່ອນແມ່ນ້ຳງື່ມກໍບໍ່ຫຼາຍຄືປັດຈຸບັນ. ເວລາຍາມແລ້ງນ້ຳແຫ້ງລົງ, ຈະແນມໄປທາງໃດກໍເຫັນຫີນລາດສີແດງ ຫຼື ເປັນຫາດ, ຈຶ່ງໄດ້ເອົາທ່າຫີນລາດແດງນັ້ນມາເປັນຊື່ບ້ານທ່າດິນແດງ ໃຫ້ພວກເຮົາໄດ້ຮັບຮູ້ມາຈົນເຖິງປັດຈຸບັນ. ຕົກມາຮອດຫຼັງປີ 1976 ຫຼັງຈາກປະເທດຊາດໄດ້ຮັບການປົດປ່ອຍ, ສ້າງຕັ້ງເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວແລ້ວ, ບ້ານທ່າດິນແດງໄດ້ເພີ່ມຂະຫຍາຍຂຶ້ນເປັນ 60 ຫຼັງຄາເຮືອນ, ມີພົນລະເມືອງ 340 ຄົນ. ແຕ່ເມື່ອມີຊົນເຜົ່າມົ້ງໄດ້ມາຕັ້ງຖິ່ນຖານຢູ່ໃຕ້ບ້ານຂອງບ້ານທ່າດິນແດງ, ຈຶ່ງໄດ້ແຍກອອກເປັນສອງບ້ານຄື ບ້ານທ່າດິນແດງເໜືອ ແລະ ບ້ານທ່າດິນແດງໃຕ້. ປັດຈຸບັນສະເພາະບ້ານທ່າດິນແດງມີ 391 ຫຼັງຄາເຮືອນ, 343 ຄອບຄົວ ແລະ ມີພົນລະເມືອງທັງໝົດ 2,249 ຄົນ. ເຈົ້າ ສະບາຍດີ, ຂ້າພະເຈົ້າກະເປັນຮອງນາຍບ້ານ ເລຂາພັກບ້ານ, ຮອງເລຂາພັກບ້ານທ່າດິນແດງເໜືອ, ຊື່ ສິນສຸລິຍັນເນາະ, ເປັນຮອງນາຍບ້ານນີ້ກະຫຼາຍສະໄໝແລ້ວເນາະ. ມາຮອດມື້ນີ້ເນາະ ກະຖືວ່າພວກເຮົາໄດ້ເຮັດບຸນ, ບຸນຂອດບີສິມ ແລ້ວກະຕັດລູກນິມິດ ແລ້ວກະມີບຸນ ມີສົມໂພດພະແດ່ເນາະ. ການກະກຽມກະຕັ້ງແຕ່ມື້ວັນທີ 1 ເນາະ, ທີ 1 ມາຫາວັນທີ 7, ມື້ວັນທີ 6 ນີ້ແມ່ນມື້ຕັດລູກນິມິດ ແລ້ວກະຍັງສືບຕໍ່ອີກ ປ້ອນບີສິມນີ້ອີກ 2 ວັນເນາະ, ຖືວ່າທີ 7 ທີ 8 ກະເຂົ້າສູ່ບຸນປະຈຳປີ, ບຸນປະເພນີ ມີການຄົບງັນເນາະ, ຄືນວັນທີ 7 ຫັ້ນ. ມື້ນີ້ເນາະ ກະແສນດີໃຈເນາະ, ບ້ານເຮົາກະຖືວ່າເປັນບຸນໃຫຍ່ອັນມະໂຫລານ, ມີພີ່ມີນ້ອງ ມີພໍ່ແມ່ປະຊາຊົນຫຼາຍບ້ານຫຼາຍເມືອງເຂົ້າມາຮ່ວມເນາະ, ຖືວ່າເປັນບຸນໃຫຍ່ຄັ້ງຍິ່ງໃຫຍ່ຂອງບ້ານທ່າດິນແດງເໜືອຂອງພວກເຮົານີ້. ຈັ່ງຊັ້ນ ຂ້າພະເຈົ້າເນາະ ໃນນາມຕາງໜ້າການຈັດຕັ້ງບ້ານ ກະຂໍຂອບອົກຂອບໃຈນຳທຸກພາກສ່ວນ ແລ້ວກະພໍ່ແມ່ປະຊາຊົນທີ່ໃຫ້ຄວາມຮ່ວມມືມາຮ່ວມບຸນກຸສົນຄັ້ງນີ້ເນາະ, ໃຫ້ມີ ໂຊກມີໄຊ ໃຫ້ຢູ່ດີມີແຮງເບິດທຸກທ່ານເນາະ ກໍຂໍຂອບໃຈເນາະ. ໃນງານຄັ້ງນີ້ ນອກຈາກຈະມີການຂອດພັດທະສິມມາແລ້ວ ຍັງໄດ້ມີພິທີແຫ່ນາກເກົ້າອົງ ເພື່ອຂຶ້ນບວດສະຫຼອງພັດທະສິມມາຫຼັງໃໝ່ ກໍຄືຫຼັງທຳອິດຕັ້ງແຕ່ມີການສ້າງຕັ້ງວັດມາເປັນເວລາຫຼາຍຮ້ອຍປີ. ສ່ວນພັດທະສິມມາຫຼັງນີ້ແມ່ນໃຊ້ເວລາການກໍ່ສ້າງ 7 ປີ ກໍຄືນັບຕັ້ງແຕ່ປີ 2017 ຫາ 2025 ຈຶ່ງສຳເລັດ ໃນມູນຄ່າການກໍ່ສ້າງທັງໝົດ 3 ຕື້ກວ່າກີບ ແລະ ນຳມາເຊິ່ງການຈັດງານບຸນໃຫຍ່ສະຫຼອງໃນຄັ້ງນີ້ ໂດຍມີຊາວພຸດເຂົ້າຮ່ວມຢ່າງຫຼວງຫຼາຍ ແລະ ຄຶກຄື້ນມ່ວນຊື່ນ. ສະເພາະເຮັດບຸນປີນີ້ເນາະ ໃນນາມອາດຕະມາເອງກໍສຸດມີຄວາມພາກພູມໃຈ ຂໍອວຍໄຊໃຫ້ພອນເນາະ ອອກຕົນຍາດໂຍມ ນັບຕັ້ງແຕ່ບໍ່ວ່າທັງພາຍໃນ ແລະ ຕ່າງປະເທດ ຫຼືວ່າພາຍໃນຢູ່ບ້ານທ່າດິນແດງຂອງພວກເຮົາເນາະ ໄລຍະມາ 7 ປີ ວ່າຊັ້ນຊະໄປເນາະ ຖືວ່າມື້ນີ້ວັນນີ້ກໍຖືວ່າເປັນມື້ສຳເລັດ. ຈັ່ງວ່າໃນນາມອາດຕະມາເອງ ແລະ ແມ່ນຂໍອວຍໄຊໃຫ້ພໍ່ອອກຕົນຍາດໂຍມເນາະ ໃຫ້ມີຄວາມສຸກກາຍສຸກໃຈ ພົ້ນຈາກໄພອັນຕະລາຍທັງປວງນັ້ນເນາະ ທີ່ໄດ້ມາອຸປະຖຳຄ້ຳຊູໃນວຽກງານຂອດພັດທະສິມມາໃນຄັ້ງນີ້ເນາະ ກໍຂໍໃຫ້ທຸກຜູ້ທຸກຄົນຈົ່ງມີສຸຂະພາບເຂັ້ມແຂງ ໃຫ້ຢູ່ດີມີແຮງເບິດທຸກຄົນທຸກຄົນເທີ້ນເນາະ ສາທຸ ສາທຸ. ນອກຈາກພິທີຂອດພັດທະສິມມາ ແລະ ບວດນາກແລ້ວ ຍັງໄດ້ນຳພາຊາວພຸດຮ່ວມສົມໂພດພະພຸດທະຮູບທີ່ປະດິດສະຖານໄວ້ຢູ່ພາຍໃນພັດທະສິມມາຫຼັງທີ່ສ້າງຂຶ້ນໃໝ່ຕະຫຼອດທັງຄືນ. ຕໍ່ມາໃນວັນທີ 7 ມີນາ 2024 ແມ່ນໄດ້ມີພິທີຕັກບາດຖວາຍສັງຄະທານແດ່ພະສົງສາມະເນນ ແລະ ຮ່ວມເຖລາພິເສກຫົດສົງພະອາຈານ ພົມມາ ຈັນທະໂສມ ເຈົ້າອະທິການວັດໃນຕອນເຊົ້າ ແລະ ຕໍ່ດ້ວຍບຸນປະຈຳປີຂອງບ້ານທີ່ມີການຄົບງັນມ່ວນຊື່ນຕາມຮີດຄອງປະເພນີທີ່ໄດ້ສືບທອດກັນມາ.